ເອົາເດີ. ເຈົ້າ ເຈົ້າ ເຈົ້າ. ສະບາຍ ໄວ້ເພື່ອອະນາຄົດ. ສະບາຍດີລະ. ໂດຍ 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 ໂດຍ. ເພື່ອອະນາຄົດ ເພື່ອວ່າມີເງິນມີຄຳ ເພິ່ນຜູ້ໃຫຍ່ເພິ່ນຊ່ອຍແຫຼະ ປຸກເຮືອນ ໄດ້ເນາະ ບໍ່ມີບັນຫາເນາະ. ໄດ້ ໄດ້ ເພິ່ນວ່າທັງໃຫຍ່ທັງຍາວອີກ ຂອງແທ້ໂລດອັນນີ້ ບໍ່ໄດ້ແມ່ນເວົ້າຫຼິ້ນຈັກດີ້ໂຕນີ້. ບາລີຊື້ເຂົ້າມາ 50 ໂລ ແລ້ວກໍນີ້ແຫຼະ ອ້າຍແບກໄປໂລດ. ນີ້ກໍແມ່ນ ຖືໄປໂລດ ແມ່ນໄປແລ້ວ ແມ່ນໄປແລ້ວ ແລ້ວກໍຫາມີດມາປາດນີ້ ໄຂ່. ໂອເຄ ຄ່ອຍໆ ຄ່ອຍໆ. ໂອ້ ໄປປ່ຽນກັນ. ນ້ອງຊາຍເພິ່ນ. ໂອ້ ຄ່ອຍໆເດີ ຄ່ອຍໆເດີ ຄ່ອຍໆ. ໂອ້ ແຮງອີ່ຫຼີ. ໄກ່ສອງແຕະ ເອົາມາທອດມາຕົ້ມກິນແລ້ວແຕ່. ໂອເຄ ເຮັດໄວ້ເຮັດ ໃຈເດີ. ແຊບ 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 ແຊບ. ເມື່ອຍບໍ່ລະ? ເມື່ອຍ. ເບິ່ງໜ້າ ເບິ່ງໜ້າຈົນຊີດເດີ. ມາມື້ນັ້ນມັນຄືວ່າສົດໃສຢູ່ ມື້ນີ້ຄືຊິເຮັດງານໜັກແດ່ຈັກໜ່ອຍ. ເບິ່ງໂຊ ພີ່ນ້ອງ ເຈົ້າມາແຕ່ໃສ? ມາແຕ່ໃສ? ເຮົາກໍມາແຕ່ເກັບຟືນ. ມາແຕ່ເກັບຟືນ. ພໍດີທາງອ້າຍຫັ້ນມີອ້າຍໃຈດີເດີ ອ້າຍໃຈດີທ່ານໜຶ່ງ ເພິ່ນຢູ່ທາງຕ່າງປະເທດ ເພິ່ນຝາກເງິນມາໃຫ້ອ້າຍຫັ້ນ 250 ດອນ ຫຼືວ່າປະມານ 5 ລ້ານກີບ 5 ລ້ານໜ້ອຍໆນີ້ແຫຼະເດີ. ໂດຍ. ເພິ່ນໃຫ້ມາຊ່ອຍເຈົ້າ ອ້າຍກໍເລີຍບິແບ່ງມາຊື້ເຂົ້າ ຊື້ນີ້ແຫຼະ ເບິດປະມານສັກລ້ານໜຶ່ງນີ້ແຫຼະ ລວມກັນມາ. ແລ້ວບັດນີ້ມັນຍັງເຫຼືອເງິນຢູ່ນຳອ້າຍນີ້ ຍັງເຫຼືອເງິນຢູ່ປະມານສັກ 4 ລ້ານນີ້ແຫຼະ. ເຈົ້າຢາກໃຫ້ອ້າຍຊື້ຫຍັງມາໃຫ້? ຢາກໃຫ້ອ້າຍເຮັດຫຍັງໃຫ້? ຢາກໃຫ້ເຮັດເຮືອນ. ຢາກໃຫ້ເຮັດເຮືອນໃຫ້. ແມ່ວ່າອ້າຍຊິເກັບໄວ້ກ່ອນກໍແລ້ວກັນເນາະ. ໂດຍ. ອ້າຍຊິເກັບໄວ້ແຫຼະ ສົມມຸດວ່າ ຖ້າມັນຈຸບເສົາກໍຊື້ເສົາມາກ່ອນ. ໂດຍ. ເພິ່ນບໍ່ໃຫ້ອອກຊື່ອອກສຽງ. ໂດຍ ໂດຍ ເວົ້າໂລດ ຂອບໃຈເດີຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງ. ເຈົ້າ. ຝາກເງິນມາໃຫ້ນ້ອງໄປຊື້ເຂົ້າກິນ ແລະຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ອ້າວ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ ສະບາຍດີຕອນບ່າຍໂມງເນາະ ບ່າຍໂມງຕົງ ບ່າຍໂມງ 1 ນາທີເນາະ. ສະບາຍດີຕອນແດດຈ້າໆ ພີ່ນ້ອງ ອາກາດຮ້ອນມື້ນີ້ເນາະ ລົມໜາວໆແດ່ຈັກໜ່ອຍ. ທັກທາຍສະບາຍດີກັນຢູ່ທາງເຂົ້າບ້ານນ້ອງສຸກ ພີ່ນ້ອງ. ບາລີກຳລັງຊິເຂົ້າໄປແຈ້ງຂ່າວດີນ້ອງສຸກກ່ອນ ພໍດີມີທາງອ້າຍໃຈດີຢູ່ທາງຕ່າງປະເທດ ເພິ່ນຝາກເງິນມາໃຫ້ບາລີແບ່ງຊ່ອຍນ້ອງສຸກ 250 ດອນເນາະ ຫຼືວ່າປະມານ 5 ລ້ານ 5 ລ້ານກັບ 2 ແສນປາຍໆນີ້ແຫຼະເນາະ ພີ່ນ້ອງເນາະ 5 ລ້ານໜ້ອຍໆ ປະມານນີ້ ພີ່ນ້ອງເອີຍ ເປັນເງິນກີບເຮົາເນາະ. ທາງອ້າຍເພິ່ນໃຫ້ບາລີເຂົ້າໄປຊ່ອຍນ້ອງເພິ່ນແລ້ວ ແຕ່ວ່າບາລີຊິພິຈາລະນາເນາະ ວ່າຊິຊ່ອຍນ້ອງເພິ່ນປະມານໃດ. ແຕ່ວ່າມື້ວານນີ້ເຫັນທາງອ້າຍຕຽງ ທາງບ່າວຕຽງ ແລະເພິ່ນໄປຮື້ຫຼັງຄາ ໄປປ່ຽນຫຼັງຄາ ມຸງຫຼັງຄາໃຫ້ແລ້ວວ່າຊັ້ນດອກ ແລະບໍ່ຮູ້ວ່າຊິຊ່ອຍເພິ່ນດ້ານໃດ ກໍຊິເຂົ້າໄປເບິ່ງຕົວຈິງກ່ອນເນາະ. ວ່າເງິນເຮົາມັນກະ 4-5 ລ້ານນີ້ ມັນກະຄັນວ່າຊິຊ່ອຍ ກະຈັກຊິຊ່ອຍໄດ້ສ່ວນໃດນະ ໄປເບິ່ງຕົວຈິງນຳກັນ ແລ້ວກະຊິໄປແຈ້ງຂ່າວດີນ້ອງເພິ່ນກ່ອນ ເພາະວ່າເປັນເຄສນ້ອງທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈຫຼາຍ ເປັນເຄສທີ່ອ້າຍຕຽງເປັນຄົນມາຖ່າຍກ່ອນແລກໆ ແລ້ວກະບາລີຕາມເຂົ້າມາ ແລ້ວກະມີອ້າຍໃຈດີເພິ່ນເຫັນ ແລ້ວກະເພິ່ນລີຕົນນັ້ນແຫຼະ. ແຕ່ວ່າມື້ນີ້ບາລີແບ່ງເງິນມາຊື້ມາມ່າ ປາກະປ໋ອງ ເຂົ້າສານອາຫານແຫ້ງ ແລະຈຳນວນໜຶ່ງມາຝາກເພິ່ນກ່ອນ ມາຊື້ມາໃຫ້ເພິ່ນ ພີ່ນ້ອງກຳລັງຊິເຂົ້າໄປໃຫ້ເພິ່ນເນາະ. ແບ່ງຊື້ເຂົ້າຊື້ນ້ຳຫັ້ນແຫຼະ ເພາະວ່ານ້ອງເພິ່ນວ່າບໍ່ມີເຂົ້າມື້ນະ ທາງບ່າວຕຽງແດ່ຊ່ອຍກັນ ຄັນວ່າມັນມີຫຼາຍຜູ້ຊ່ອຍເຂົ້າມາຫຼາຍກໍແມ່ນພຸ້ນແຫຼະ ພີ່ນ້ອງ ເຮົາກໍຕ້ອງໄດ້ເຮັດເຮືອນເຮັດຊານໃຫ້ນ້ອງເພິ່ນ ຈົນຄືເວົ້າຫັ້ນແຫຼະ ຄືເຄສທີ່ຜ່ານມາຫັ້ນແຫຼະ. ແຕ່ວ່າເຮົາກໍມາເບິ່ງຕົວຈິງກ່ອນວ່າຊິແນວໃດ ຈັກວ່າອ້າຍຕຽງເຂົ້າມາອີກຫຼືວ່າຈັ່ງໃດເນາະ ໄປເບິ່ງຕົວຈິງນຳກັນກ່ອນ ເພາະວ່າອ້າຍຕຽງປ່ຽນຫຼັງຄາໃຫ້ ແລ້ວກໍຊິມຸງຝາກະຈາດບໍ່ ຫຼືວ່າແນວໃດ ແອ້ມຝາກະຈາດບໍ່ ຫຼືຈັ່ງໃດ ກຳລັງເດີນທາງເຂົ້າໄປ ພີ່ນ້ອງເອີຍ. ໄປ ຜ່ານຂົວນີ້ແຫຼະມາເນາະ ຜ່ານນ້ຳເຊ ພີ່ນ້ອງເອີຍ ນ້ຳເຊ ນ້ຳເຊ ເຊສອງຝັ່ງເລີຍເນາະ. ການເດີນທາງຄົນດຽວ ບາລີກໍໄດ້ ຄົນດຽວດຽວດາຍ. ໄປເຈີກັນຢູ່ເຮືອນນ້ອງເພິ່ນພຸ້ນແຫຼະ ພີ່ນ້ອງ ບໍ່ຮູ້ຊິຢູ່ຫຼືບໍ່ ຫຼືວ່າຈັ່ງໃດ ໄປເບິ່ງນຳກັນກ່ອນ. ໂດຍ ໄປ ພີ່ນ້ອງມາກໍເຫັນບ່າວຕຽງມາພໍດີເນາະ. ໂອ້ ແຕກໂຄບໆຢູ່ ເປັນຕາອີ່ມ ຕາອີ່ມທ້ອງອີ່ມໄສ້ຢູ່ດອກແບບນີ້. ໂດຍ ໂດຍ ລົ້ມໝູຕົວໜຶ່ງ. ໂອ້ ໂທ້ ປານນັ້ນບໍ່? ສະຫຼອງເຮືອນໃໝ່. ໂອ້ ໄດ້ເຮືອນໃໝ່ເລີຍ. ໂອ້ ຮຽບຮ້ອຍ. ເຮັດໄວອີ່ຫຼີເຮືອນນີ້ເນາະ ແລ້ວແຫຼະ ຫຼັງຄາລະມຸງແຫຼະ. ວານນີ້ 2 ຊົ່ວໂມງແລ້ວເລີຍ. ນ້ອງເອີຍ ດີໃຈນຳ. ໂດຍ ເອົາ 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 ພີ່ນ້ອງເອີຍ ມຸງອັນນີ້ແບບນີ້ບໍ່? ມຸງຜ້າກະຈາດບໍ່? ມຸງຜ້າກະຈາດ. ແອ້ມ ແອ້ມ ມຸງສັງກະສີ. ລີ້ນພັນກັນແລ້ວ. ແລ້ວກໍເອົາຈັງສີ. ແອ້ມອັນນີ້ໄວ້ນະ ແລ້ວ ແອ້ມຈັງສີເອົາ. ໂດຍ ໂດຍ ມຸງຜ້າບານເກົ່າ. ເຮັດທາງຂຶ້ນທາງນັ້ນບໍ່ ຫຼືໝ່ອງເກົ່າ? ທາງນັ້ນຈະເກີຍໄປບໍ່? ໂດຍ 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 ໄປ ເກາະໄປພຸ້ນອີກຕິ. ດິນດອນນີ້ນະ ເປັນຂອງໃຜ? ຂອງເຈົ້າເອງບໍ່? ໂດຍ ຂອງລາວເອງ. ໂອເຄ ຜູ້ນີ້ ນັ້ນນະກໍປຸກໄປເລີຍ. ໂດຍ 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 ແມ່ນແຫຼະ. ຜູ້ນີ້ພໍ່ເນາະ. ເພື່ອອະນາຄົດ. ສະບາຍດີເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ສະບາຍ ໄວ້ເພື່ອອະນາຄົດ. ສະບາຍດີລະ. ໂດຍ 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 ໂດຍ. ເພື່ອອະນາຄົດ ເພື່ອວ່າມີເງິນມີຄຳ ເພິ່ນຜູ້ໃຫຍ່ເພິ່ນຊ່ອຍແຫຼະ. ປຸກເຮືອນ ໄດ້ເນາະ ບໍ່ມີບັນຫາເນາະ. ໄດ້ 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 ບໍ່ມີບັນຫາ. ຄ່າອ້ອມຮົ້ວນີ້ບໍ່ພໍ່? ແມ່ນ ຄ່າອ້ອມຮົ້ວມັນນີ້ເນາະ. ແມ່ນ ແຖວນີ້ນະ. ນີ້ກໍໄດ້ ຍັງ ພໍດີແລ້ວ ພໍດີເຮືອນຫຼັງໜຶ່ງ. ໂດຍ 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 ພໍດີເຮືອນຫຼັງໜຶ່ງ. ອັນນີ້ຢູ່ຊົ່ວຄາວກ່ອນເນາະ. ໂດຍ ໂດຍ ຢູ່ຊົ່ວຄາວໄປກ່ອນ. ໂດຍ ໂດຍ ໂດຍ. ຄັນວ່າຢູ່ຖາວອນມັນກໍບໍ່ໄດ້ແລ້ວ. ໄດ້ແລ້ວ ພໍແລ້ວ ພໍແລ້ວ ກິນບໍ່ເບິດດອກ. ອັນນີ້ໄວ້ເຮັດກິນມື້ແລງອີກ ໄປກວດ. ໂອ້ຍ ສາກ ສາກກໍໃຫຍ່ ສາກກໍຊາວພໍ່ເດ້ ລູກສາວມັນກໍຢູ່ເບິດ. ອ້າວ ໂອ້ຍ ເນາະ. ພໍ່ກໍຄືວ່າພໍ່ກໍ ສົມ ເພິ່ນວ່າທັງໃຫຍ່ທັງຍາວອີກ ຂອງແທ້ໂລດອັນນີ້ ບໍ່ໄດ້ແມ່ນເວົ້າຫຼິ້ນຈັກດີ້ໂຕນີ້. ປ້າ ແລ້ວ ໄດ້ ໄດ້ແລ້ວ. ໂອເຄ ໂດຍ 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 ເອົາຄົນຕີໃຫ້ລາວຢືມມື້ວານ. ຢືມເຂົາ ຢືມເຂົາບໍ່? ໂອ້ ເອົາໃຫ້ເລີຍ ເອົາໄວ້ຕໍ່ເຮືອນເຈົ້າ. ໂດຍ ເອົາໃຫ້ເລີຍ. ຂອບໃຈ ຂອບໃຈ. ໂດຍ ບໍ່ຕ້ອງຢືມໃຜ ເອົາໄວ້ຕອກໂລດ. ກຳລັງເຮັດກິນເນາະ. ພໍດີແລ້ວ ເຮົາຫາແດ່ ເຮົາຊື້ເຂົ້າມາໃຫ້. ອ້າຍ ເອົາໄປແບກເຂົ້າຊ່ອຍແດ່ປະ. ເອົາເຂົ້າໄປ ບ່າວລີເພິ່ນເອົາເຂົ້າມາໃຫ້. ຊື້ເຂົ້າມາໃຫ້ ໂອເຄ. ໂອ້ ຂອບໃຈ ຂອບໃຈ ຂອບໃຈ. ເດີ ໃຫ້ລວຍຕໍ່ໄປ. ບ່າວລີຊື້ເຂົ້າມາ 50 ໂລ ແລ້ວກໍນີ້ແຫຼະ ອ້າຍແບກໄປໂລດ. ນີ້ກໍມີ ຖືໄປໂລດ ແມ່ນໄປແລ້ວ ແມ່ນໄປແລ້ວ ແລ້ວກໍຫາມີດມາປາດນີ້ ໄຂ່. ໂອເຄ ເອົານີ້ ເຈົ້າເອົານີ້ໄປກ່ອນກໍໄດ້ ບໍ່ເປັນຫຍັງ. ໄຂ່ສອງແຕະ ເຮົາຊິແບ່ງອອກໃຫ້ສອງແຕະ. ເອົາມີດມາປາດໃຫ້ນີ້ ມັນແກະຍາກ. ໂອເຄ ແບກຜູ້ດຽວເລີຍບໍ່? ໄປ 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 ເອົາຂຶ້ນຢູ່ພີ້ບໍ່? ເອົາຂຶ້ນທາງນີ້ກ່ອນ. ຄ່ອຍໆ ຄ່ອຍໆ. ໂອ້ ໄປປ່ຽນກັນ. ນ້ອງຊາຍເພິ່ນ. ໂອ້ ຄ່ອຍໆເດີ ຄ່ອຍໆເດີ ຄ່ອຍໆ. ໂອ້ ແຮງອີ່ຫຼີ. ແຕກຍາວໆ ແລະອັນນີ້ກໍເອົາຂຶ້ນໄປໄວ້ ແລ້ວກໍມາສູ່ກັນກິນກໍໄດ້ ແລ້ວແຕ່ ຕົ້ມຂະໜົມຫັ້ນແຫຼະ. ໄຂ່ສອງແຕະອ້າຍ ເອົາມາສອງແຕະຫັ້ນແຫຼະ. ໂອເຄ ໂອເຄ ໄຂ່ສອງແຕະ ເອົາມາທອດມາຕົ້ມກິນແລ້ວແຕ່. ໂອເຄ ເຮັດກິນໄວ້ ເຮັດກິນ. ໃຈເດີ. ແຊບ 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 ແຊບ. ໂອເຄ ອາຫານທ່ຽງເນາະ. ກຳລັງເນລະມິດເຮືອນໃໝ່. ເປັນຕາຢູ່ແດ່ບາດນີ້ພີ່ນ້ອງເອີຍ. ຍາມ ແຈ່ວຫວານບໍ່? ຈະທັນໄດ້ຈ້ຳແຕ່ວານນີ້. ບູດແລ້ວຈ້ະ. ບູດແລ້ວນະ. ລະມຸງຫຼັງຄາ ມາແບ່ງກັນແລ້ວແຫຼະ ກິນໂລດ. ເນລະມິດເຮືອນໃໝ່ ເປັນການຢູ່ຊົ່ວຄາວນະພີ່ນ້ອງ. ຢູ່ຖາວອນມັນກະຢູ່ໄດ້ບໍ່ດົນ ເປັນຝາກະຈາດ ເປັນໄມ້ໂຍຄາ ໄມ້ວິກຊື່ໆ ແຕ່ມັນກະດອກອັນນີ້ ບໍ່ເກີນປີສອງປີໄປຢ່າງເຫິງ ບໍ່ຮອດຊ້ຳບໍ່ຈັກ ດຽວກະດອກລະ ປະມານນີ້. ອັນນີ້ທາງອ້າຍຕຽງ ອັນນີ້ຜູ້ໃຫຍ່ທາງອ້າຍຕຽງເພິ່ນຊ່ອຍໄປກ່ອນເນາະ ກໍຖືວ່າຢູ່ໄດ້ສະບາຍແລ້ວເນາະ ສະບາຍ ສະບາຍ. ຫາເພິ່ນບໍ່ ຫຼືຈ້າງເພິ່ນ? ກະຫາ ແຕ່ວ່າເອົາເງິນໃຫ້ລາວຢູ່ ທັງຫາທັງ ແມ່ນ ກະຫາມາຊ່ອຍອ້າຍລາວແຫຼະ ແຕ່ໃຫ້ລາວກິນນ້ຳກິນໃນຢູ່ ພີ່ນ້ອງເພິ່ນເອງບໍ່? ໂອເຄ ໂອເຄ ເປັນຍັງພໍເຫຼືອຢູ່ບໍ່ເງິນນຳເຈົ້າ? ກໍເຫຼືອກໍບໍ່ຫຼາຍນະ ຊື້ເຂົ້າມາໃຫ້ລາວ ນຳຂ້ອຍຫັ້ນເພິ່ນຝາກມາ 250 ປະມານ 5 ລ້ານນີ້ແຫຼະ ແລ້ວກໍຂ້ອຍແບ່ງຊື້ເຂົ້າແດ່ ຊື້ແນວຢາກແນວກິນກໍເບິດເປັນລ້ານໜຶ່ງແລ້ວບໍ່ກິນນີ້ ຄືປະມານສີ່ໄປ ຢູ່ນຳຂ້ອຍນະ ອັນນີ້ກໍຊິເກັບໄວ້ກ່ອນ ປະມານ 4 ລ້ານນີ້ແຫຼະ ແບ່ງຊື້ກັບເຂົ້າກັບນ້ຳ ທາງພໍ່ຕຽງກະເອົາເຮັດໂຕນີ້ໃຫ້ມັນຕາມຈຸດປະສົງເພິ່ນນະ ເພິ່ນຢາກສ້ອມແຊມໂຕນີ້ ເຮັດໃຫ້ມັນແລ້ວ ແລ້ວກໍເພິ່ນອັນນັ້ນກໍຊື້ເຂົ້າຊື້ນ້ຳໄວ້ໃຫ້ລາວ ກໍເບິ່ງ ຖ້າມັນເຫຼືອນຳເລັກນຳນ້ອຍກໍຊິມອບໃຫ້ລາວເລີຍນະ ຖ້າມີຜູ້ໃຫຍ່ມາໃໝ່ອີກກໍຊິເກັບໄວ້ ຫຼືວ່າໄປເຮັດ ເຮັດເຮືອນ ເຮືອນນັ້ນແຫຼະເນາະ ເຈາະນ້ຳເຈາະໃນນີ້ແຫຼະ ອີ່ຫຍັງກໍໄດ້ ນ້ຳກໍບໍ່ໄດ້ມີເນາະ ກິນນ້ຳ ກິນນ້ຳເຊໄດ໋ ນ້ຳບາດານ ນ້ຳລວມກໍບໍ່ໄດ້ມີບໍ່ ນ້ຳນີ້ ຍັງບໍ່ທັນມີເນາະ ກິນນ້ຳເຊແຕ່ບໍ່ເອື້ອຍ ຕັກເອົານ້ຳເຊ ກິນ ຕັກເອົາມາກິນເລີຍບໍ່? ໂດຍ ຈັກນ້ຳຫຍັງ ຈັກນ້ຳຫຍັງ ນ້ຳຢາເນາະ ນ້ຳ ຈັກແລ້ວບໍ່ຮູ້ ນ້ຳເຊຕັກເອົາກິນ ກໍນ້ຳໃຈລາວງາມນະ ແບ່ງເດັກນ້ອຍ ອ່ະ ກິນ ກິນ ກິນເນາະ ຂະໜົມໃຫ້ກິນນີ້ບໍ່? ແມ່ນແຫຼະ ອ່ະ ກິນ ກິນ ແບ່ງກັນ ດີແລ້ວ ດີແລ້ວ ເອົາອີກໄປ ໂອ້ ເອົາ ຕົກກໍຊິລົ້ມເລີຍ ເຈັບຄືນ 7 ໂມງເຊົ້າ ແບ່ງ ຜູ້ນີ້ແມ່ລາວບໍ່? ແມ່ສາວ ໂອເຄ ພໍມາມື້ນັ້ນເຫັນແຕ່ນ້ອງສຸກ ພີ່ນ້ອງເອີຍ ພີ່ນ້ອງກັນນະ ຢູ່ນຳກັນເນາະ ແມ່ນແຫຼະ ນີ້ກໍດິນ ນ້ອງມາປັນໃຫ້ ເປັນຕົວເຮົາເລີຍ ນ້ອງໄພ ປຸກເຮືອນຢູ່ໄດ້ສະບາຍເລີຍນະເນາະ ໄດ້ ບໍ່ເປັນຫຍັງ ໂອເຄ ຖາມເພື່ອວ່າອະນາຄົດນະ ໂດຍ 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 ໂອເຄ ໂອເຄ ບໍ່ເປັນຫຍັງດອກ ເດ້ ຂະໜົມທີ່ແຕກເດ້ ກະຖືກ ອັນກະສົມເພິ່ນຢາກ ຄືຢາກໄດ້ຢາກມີຢູ່ພີ່ນ້ອງ ແມ່ນ ໄຄຢູ່ ບໍ່ຂີ້ຄ້ານນະ ຄືວ່າ ລາວເຮັດເອງເລີຍນີ້ ຄືຄົນຢາກໄດ້ ເພາະວ່ານີ້ກໍຂຶ້ນເລີຍ ນ້ອງອັນເຫັນເຂົາມາແລ້ວປົບໂລດ ນ້ອງນາງພຸກຫັ້ນ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາເອີ້ນນ້ອງປາກອຶກ ນ້ອງປາກອຶກ ນ້ອງບໍ່ມັກເວົ້າ ນັ້ນແຫຼະ ເພິ່ນຢ້ານເດ້ ເຈົ້າຢູ່ ເຈົ້າເປັນເອື້ອຍເຮົາ ເຮົາເປັນນ້ອງເຮົາຢ້ານ ຢ້ານແລ້ວ ຈັບມາຜູກເຊືອກຜູກຂຶ້ນຫຼັງລົດເລີຍໄດ້ຈັກໜ່ອຍ ຢູ່ໃສ ຈະເມືອເຊໂນນຳນີ້ ໄປໃສລະ ອາບນ້ຳບໍ່ ຜູ້ໜຶ່ງຫັ້ນບໍ່ ຜູ້ ຜູ້ໄທຫຍ້າ ເຮັດກ່ອນ ເຮັດກ່ອນ ຈັກໜ່ອຍຊິຮ້ອງນ້ອງເພິ່ນມານັ່ງເວົ້ານຳ ພີ່ນ້ອງເອີຍ ມາໂລດແລ້ວ ລຸກເລີຍແລ້ວ ລົງມາພີ້ເລີຍສຸກ ລ້າງຖ້ວຍມັນ ລ້າງຢູ່ໃສ ລ້າງຢູ່ນີ້ບໍ່? ສວດຢູ່ພຸ້ນ ຄົນກຸກລູກຢູ່ພຸ້ນ ແຕ່ງຍາວໆ ນ້ຳລ້າງຖ້ວຍ ນ້ຳກິນກໍອັນດຽວກັນເລີຍບໍ່? ໄປເອົາຢູ່ໝ່ອງດຽວກັນບໍ່? ບໍ່ ນ້ຳກິນເອົາໄວ້ຢູ່ຕຸກ ບໍ່ ແຕ່ວ່າໄປເອົາໝ່ອງດຽວກັນ ແຕ່ວ່າ ກະຕຸກອັນນີ້ ແຕ່ກໍໄປເອົາຢູ່ເຊຄືກັນ ຄືກັນ ອັນດຽວກັນ ໂດຍ ໂດຍ ມັນບໍ່ມີນ້ຳເລີຍຢູ່ນີ້ ຈົນບໍ່ຢາກຈື່ພີ່ນ້ອງ ມາມື້ນັ້ນນ້ອງເພິ່ນຄືວ່າ ເພິ່ນໃສ່ຊຸດແບບນີ້ ເພິ່ນຄືວ່າ ໄປປ່າ ໂອ້ຍ ເຈົ້າໄປເຫັນຕອນຢູ່ສວນມື້ກີ້ ໄປປ່າມື້ນີ້ ມາມື້ນັ້ນບັດຄືວ່າຄືຄົນໃນເມືອງໃນນາ ແປ້ງໆໆ ມາມື້ນີ້ບັດຄືຄົນສວນຢູ່ມື້ນີ້ ຄືຢູ່ ລາວອອກໄປປ່າມື້ນີ້ ບໍ່ມີຟືນດັງ ໂດຍ ກ່ອນພໍ ໄປປ່າໄປດອນເນາະ ເບິ່ງບໍ່ຊົງຊິໄປ ຫຼາຍຄົນກະ ມີຟືນ ເຫັນຄືບໍ່ຊົງຊິໄປເດ້ພີ່ນ້ອງ. ເບິ່ງນ້ອງເພິ່ນລ້າງຖ້ວຍ ຊິລ້າງແນວໃດ? ໃສ່ສັນໄລເຈົ້າ ໃສ່ ມີຢູ່ບໍ່ສັນໄລ? ອັນນີ້ເປັນກະຕຸກນ້ຳມັນເຄື່ອງເດ້ນີ້ພີ່ນ້ອງເອີຍເນາະ. ນີ້ແຫຼະໄປຫາບມາ ໄປຫາບມາຢູ່ ຕຸກນ້ຳມັນເຄື່ອງ ເພິ່ນ ເພື່ອມັນຊິເບິດກິ່ນມັນນີ້ກໍບໍ່ແມ່ນງ່າຍ ເອົາມາລ້າງໃຫ້ ສະໄລນີ້ລະ ໄອ້ສະໄລແລ້ວເອົາໃຫ້ຍອງ ເອົາສະໄລອ້າຍໃຫ້ມື້ນັ້ນຫັ້ນ. ສະໄລ ແຕ່ວ່າແຕ່ເກົ່າລ້າງໃສ່ຫຍັງແມ່? ໃສ່ສະບູແຟບ ໃສ່ສະບູ ເອົາສະບູ ສະບູລ້າງຖ້ວຍ ລ້າງຖ້ວຍໃສ່ສະບູ ເອົາແຟບ ແຕ່ກີ້ແຕ່ເກົ່າຫັ້ນເອົາຊານັ້ນ ຊັ້ນເດນັ້ນ ດິນຊາຍນີ້ ເອົາດິນຊາຍ ດຽວນີ້ກໍເອົາໃສ່ສະບູແຟບ ກັດໂລດລະ ປາກກັດໂລດ. ອັນນີ້ໄດ້ບ່າວຕຽງຊື້ມາໃຫ້ເນາະ ໄຄນີ້ ເອີຍ ເຄີຍລ້າງຢູ່ແຕ່ວ່າລະ ເຄີຍໃຊ້ຢູ່ຕິ? ເຄີຍຢູ່ເນາະ. ເຄີຍກໍຊິດົນໆເທື່ອນະ ບາງຊ່ວງພໍໄດ້ເງິນແດ່ກໍຊື້ມາ ຊື້ມາໃສ່ ຊື້ມາລ້າງ ລ້າງກໍບໍ່ມີໂຟມອີກບໍ ຟອງລ້າງນ້ຳ. ເອົາ ພີ່ນ້ອງເອີຍ ເພິ່ນລ້າງໂລດ ລ້າງໂລດ ບໍ່ເປັນຫຍັງ. ເພິ່ນລ້າງຖ້ວຍລ້າງຊາມໃຫ້ ເຮັດຫຍັງແລ້ວຈັກໜ່ອຍກ່ອນ ຊິມາຫາໝ່ອງນັ່ງຄຸຍນຳນ້ອງເພິ່ນຈັກເລັກຈັກນ້ອຍ ແລ້ວກະຍາວແລ້ວບັດນີ້. ໄປຫາກິນເຂົ້າກິນນ້ຳເຮົາກໍໄດ້. ຢ່າລືມພອຍເຮີອ້າຍເດີລູກເດີ. ດຽວທ່ານໄດ້ເມືອຕອນແລງ ຊິເມືອຕອນແລງ ບໍ່ ເດີ. ຂົ້ວໝູ ແຕ່ຄົບ ໝູເຈົ້າຊື້ມາແຕ່ວ່າ ແມ່ນໆ ນຶກວ່າ ຄືວ່າລົ້ມໝູຊັ້ນ ໄປຫຍອກຊິວ່າ. ໄປ ມານັ່ງຄຸຍນຳແມ່ແດ່ຈັກໜ່ອຍ ຊິໄປປະແລ້ວ. ຢູ່ເທິງແຈ້ງຢູ່ບໍ່? ໄດ້ ໄດ້ ຂຶ້ນໄປແລ້ວ ແຈ້ງບໍ່? ໄດ້ ໄດ້ ໄປຂຶ້ນເທິງກໍໄດ້ລະ ໄປ. ຮະ ໂອ້ ເບິດເລີຍ ເຫຼືອແຕ່ສົບມັນບາດ. ເບິ່ງເດີ ຫົວເດີພໍ່ເດີ ຂໍອະນຸຍາດເດີ. ເສີບ ໂອ້ ໄດ້ເຮືອນໃໝ່ແລ້ວ. ເສີດ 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 ຮຽບຮ້ອຍໄປແລ້ວເນາະຫຼານເນາະ. ເຫຼືອມມາກ ພີ່ນ້ອງເອີຍ. ກໍຢູ່ໄດ້ຊົ່ວຄາວ ປີສອງປີໄປຢ່າງເຫິງ ແຕ່ກໍດອກບໍ່ແຫຼະ ໄມ້ວິກນີ້ກໍໄດ້. ເຈົ້ານັ່ງລົງນີ້ກໍໄດ້. ໂອເຄ ໄມ້ນີ້ ໂອເຄ. ເມື່ອຍບໍ່ລະ? ເມື່ອຍ. ເບິ່ງໜ້າ ເບິ່ງໜ້າຈົນຊີດເດີ. ມາມື້ນັ້ນມັນຄືວ່າສົດໃສຢູ່. ມື້ນີ້ຄືຊິເຮັດງານໜັກແດ່ຈັກໜ່ອຍ ເບິ່ງຊົງຈັກໜ່ອຍ. ເຈົ້າມາແຕ່ໃສ? ມາແຕ່ໃສ? ຫາກໍມາແຕ່ເກັບຟືນ. ມາແຕ່ເກັບຟືນ. ໃສ? ປ່າເພິ່ນບໍ? ໂດຍ. ໄປກັບໃຜຫະ? ກັບນ້າສາວ. ໄປກັບນ້າສາວເຈົ້າ. ໂດຍ. ແປັບໜຶ່ງ. ໂອເຄ ເມື່ອຍໜ້າຈົນເຫຼືອງ ນ້ອງເພິ່ນກໍໄດ້. ໂອເຄ ມີແຕ່ທາງອ້າຍຊື້ອັນນີ້ມາໃຫ້ເດີລະເດີ ຊື້ເຂົ້າ ເຂົ້າສອບໜຶ່ງ 50 ກິໂລ 650,000 ພີ່ນ້ອງ ແລ້ວກໍໄຂ່ສອງແຕະ. ບ່າວລີຊື້ຍົກລັງມາ ແລ້ວແບ່ງມາໃຫ້ນ້ອງເພິ່ນສອງອັນ ມັນຕົກຢູ່ປະມານ 40 ປາຍພັນ 50 ພັນນີ້ແຫຼະ ແຕະໜຶ່ງ ຊື້ມາສອງອັນ ແລ້ວກໍຊື້ເຂົ້າຕົ້ມເຂົ້າໜົມ ຊື້ໝີ່ມາແດ່ອັນໜຶ່ງ ແລ້ວເພິ່ນແບ່ງສູ່ກັນກິນ ແລ້ວກໍປາກະປ໋ອງເດີ ເອົາໄວ້ສູ່ກັນກິນຫັ້ນແຫຼະ. ເປັນຂອງກິນຂອງໃຊ້ ໄປກ່ອນພີ່ນ້ອງເອີຍ. ພໍດີທາງອ້າຍຫັ້ນມີອ້າຍໃຈດີເດີ ອ້າຍໃຈດີທ່ານໜຶ່ງ ເພິ່ນຢູ່ທາງຕ່າງປະເທດ ເພິ່ນຝາກເງິນມາໃຫ້ອ້າຍຫັ້ນ 250 ດອນ ຫຼືວ່າປະມານ 5 ລ້ານກີບ 5 ລ້ານນ້ອຍໆນີ້ແຫຼະເດີ. ໂດຍ. ເພິ່ນໃຫ້ມາຊ່ອຍເຈົ້າ ອ້າຍກໍເລີຍບິແບ່ງມາຊື້ເຂົ້າຊື້ນີ້ແຫຼະ ເບິດປະມານສັກລ້ານໜຶ່ງນີ້ແຫຼະ ລວມກັນມາ. ແລ້ວບັດນີ້ມັນຍັງເຫຼືອເງິນຢູ່ນຳອ້າຍນີ້ ຍັງເຫຼືອເງິນຢູ່ປະມານສັກ 4 ລ້ານນີ້ແຫຼະ. ເຈົ້າຢາກໃຫ້ອ້າຍຊື້ຫຍັງມາໃຫ້? ຢາກໃຫ້ອ້າຍເຮັດຫຍັງໃຫ້? ຢາກໃຫ້ເຮັດເຮືອນ. ຢາກໃຫ້ເຮັດເຮືອນໃຫ້. ໂດຍ. ໃຫ້ເຮັດເຮືອນມັນກໍບໍ່ພໍນີ້ ເງິນສ່ຳນີ້. ເອົາງ່າຍໆວ່າອ້າຍຊິເກັບໄວ້ກ່ອນກໍແລ້ວກັນເນາະ. ໂດຍ. ອ້າຍຊິເກັບໄວ້ແຫຼະ ສົມມຸດວ່າ ຖ້າມັນຈຸບເສົາກໍຊື້ເສົາມາກ່ອນ. ໂດຍ. ເນາະ. ດຽວອາດຈະຊື້ເສົາ ດຽວຊິຄຸຍກັບອ້າຍຕຽງວ່າອ້າຍຕຽງຊິເຫຼືອເງິນເທົ່າໃດ ເຫຼືອເງິນເທົ່າໃດຈັ່ງໃດແລ້ວຈັ່ງວ່າກັນເດີ. ໂດຍ. ອາດຊິເກັບເງິນສ່ວນນີ້ໄວ້ກ່ອນ ປະມານ 4 ລ້ານນີ້ແຫຼະພີ່ນ້ອງເອີຍ 4 ລ້ານກີບແຫຼະ ຊິເກັບໂຮມໄວ້ຊ່ອຍນ້ອງເພິ່ນນີ້ແຫຼະເນາະ. ແນວອື່ນເຈົ້າກໍບໍ່ຢາກໄດ້ເນາະ ນອກຈາກເຮືອນແມ່ນບໍ່? ຢາກໄດ້ແຕ່ເຮືອນເນາະ. ໂດຍ. ຢາກໄດ້ແຕ່ເຮືອນຢູ່ນີ້ ມັນສະດວກສະບາຍແດ່. ເຈົ້າມີຢູ່ບໍ່ເງິນໃຊ້? ບໍ່ມີ. ໂອເຄ ອ້າຍຊິແບ່ງປາຍມັນໃຫ້. ເພິ່ນກຳລັງກິນເຂົ້າ ເພິ່ນສົນສົວກັນຢູ່. ອັນນີ້ອ້າຍຊິແບ່ງໄວ້ໃຫ້ເຈົ້າ ແບ່ງໄວ້ໃຫ້ເຈົ້າໃຊ້ເດີ. ຂອບໃຈ. ແລະ ຍັງເຫຼືອນຳອ້າຍຫັ້ນ 4 ລ້ານເດີລະເດີ. 4 ລ້ານຖ້ວນໆ ອັນນັ້ນປາຍມັນ ບ່າວລີເອົາແບ່ງໄວ້ໃຫ້ນ້ອງເພິ່ນໃຊ້ ແລ້ວຈັ່ງວ່າກັນໃນສ່ວນອື່ນ ພີ່ນ້ອງເອີຍ. ເກັບໄວ້ຊ່ອຍເຮັດເຮືອນໃຫ້ເຈົ້າຫັ້ນແຫຼະເດີ. ເອົາ ມີແຕ່ຝາກເຈົ້າຈັບ ເຈົ້າຈັບເງິນກ່ອນ ແລະ ອວຍພອນໃຫ້ອ້າຍໃຈດີເພິ່ນເດີ. ອ້າຍໃຈດີເພິ່ນຢູ່ທາງຕ່າງປະເທດ ເວົ້າເປັນຢູ່ແຕ່ວ່າ ເພິ່ນບໍ່ໃຫ້ອອກຊື່ອອກສຽງ. ໂດຍໆ ເວົ້າໂລດ ເວົ້າ. ຂອບໃຈເດີຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງ. ເຈົ້າ. ຝາກເງິນມາໃຫ້ນ້ອງໄປຊື້ເຂົ້າກິນ ແລະ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ໂດຍ ໂອເຄ ມາ ໂອເຄ ອາດຊິເກັບໄວ້ກ່ອນເດີ. ໂດຍ. ຊິເກັບໄວ້ກ່ອນແຫຼະ ຄັນວ່າມັນແນວໃດລະຊິ ອາດຊິຊື້ ຫາຊື້ເສົາຊື້ຫຍັງບໍ່ ຈັ່ງວ່າກັນເນາະ. ໂດຍ. ພີ່ນ້ອງເອີຍ 4 ລ້ານນີ້ກໍປະມານ ປະມານ 6,000 ປະມານ 6,000 ບາດ ພີ່ນ້ອງເອີຍ ໄລ່ງ່າຍໆເລີຍ 6,000 ຖ້ວນໆ. ອັນນີ້ກໍເປັນ ໂດຍ ອັນໃດລະບັດນີ້? ອັນລະຍື່ນລົງຫັ້ນເລີຍກໍໄດ້ ຍື່ນລົງຫັ້ນເລີຍກໍໄດ້. ເອົາເດີ. ຕິບເຂົ້າກໍບໍ່ມີ. ໂອເຄ ເອົາແມ່ເບິ່ງແມ່ຫັ້ນ ກິນບັກດຳກິນກ່ອນໄດ້ນີ້. ບັກດຳ ດຳໃສ່ກ່ອນຮຽບຮ້ອຍ. ກຳລັງກິນເຂົ້າ ອຶກກະທຶກ. ໂອເຄ ເຈົ້າກິນແລ້ວບໍ່ສະຫຼາເຂົ້າ? ຍັງຢູ່. ໂດຍ. ໂອເຄ ໄປ ສະລົງກິນເຂົ້ານຳກັນພຸ້ນແຫຼະ ໄປ. ໂອເຄ ສະເດີ ຢູ່ດີມີແຮງເດີນ້ອງເດີ. ກິນເຂົ້ານຳກັນບໍ່? ໄປ ລົງລຸ່ມ ເອົາໄມ້ມາໃຫ້ມາ. ໄປ ກິນ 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 ແຕ່ຍົວໆ. ຜູ້ນີ້ບໍ່ ຜູ້ນ້ອງບໍ່? ແມ່ນບໍ່? ບໍ່ແມ່ນຕິ ໝູ່ບໍ່ ຜູ້ນີ້ ຫຼືນ້ອງ? ບໍ່ແມ່ນເນາະ. ຜູ້ໝູ່ລາວ. ສະບາຍດີລະ. ສະບາຍດີ. ຜູ້ເຮືອນຕອນນັ້ນຫັ້ນບໍ່? ເຈົ້າວ່າມື້ນັ້ນຫັ້ນບໍ່? ໄປນຳກັນນີ້ບໍ່? ໄປຫາພື້ນກໍໄດ້. ໂດຍ. ໂອເຄ ພີ່ນ້ອງເອີຍ. ໄປແລ້ວແມ່ ໄປຈ້ານຳເພິ່ນ. ໄປໂດຍ ໄປໂດຍ ໄປກິນເຂົ້າ. ໄປໃສລະ? ໄປເອົາເຂົ້າເພິ່ນ. ໂອເຄ ໂອເຄ ພີ່ນ້ອງ ຜູ້ນີ້ຜູ້ແມ່ລາວເນາະ. ໂດຍ. ບໍ່ກິນນຳກັນບໍ່ຊະເຈົ້າ? ໝ່ອງເຮັດ ໄປ ກິນ ກິນ ກິນ. ໝ່ອງເຮັດຢາກເຮັດກິນເພິ່ນ ພີ່ນ້ອງເອີຍ ກະຖືກຢູ່. ໄປ ປະມານນີ້ແຫຼະ ບ່າວລີກະມາແຈ້ງຂ່າວນ້ອງເພິ່ນ ພີ່ນ້ອງ ເພິ່ນກະສົນສວກກັນໜ້ອຍໜຶ່ງ ຊ່າງໃນອຶກກະທຶກນຶກນ້ອງຢູ່ ແລ້ວກະຈັ່ງວ່າກັນແນວໃດກະໄດ້ ຊິເກັບເງິນໄວ້ຊ່ອຍນ້ອງເພິ່ນ ມີໂອກາດກະ ຄັນວ່າບໍ່ທັນຮອບນີ້ກະຊິຂຶ້ນມາຮອບໃໝ່ ແລ້ວກະຈັ່ງຊິຫາເຄື່ອງຂອງມາເຮັດໃຫ້ນ້ອງເພິ່ນຫັ້ນແຫຼະ ເຮັດເຮືອນເຮັດຊານ ຄັນວ່າມັນກະມັນບໍ່ໄດ້ແລ້ວ ເຮົາກະຊິມອບເງິນຈຳນວນນີ້ໃຫ້ນ້ອງເພິ່ນ ແລ້ວກະຈັ່ງວ່າຈົບເລີຍ ແລ້ວຈັ່ງວ່າກັນ. ໄປ ມີແຕ່ຂໍໂຕໄປກິນເຂົ້າກິນນ້ຳກ່ອນ ບ່າວລີກະໄດ້ ຊິໄປຫາກິນເຂົ້າທ່ຽງພຸ້ນແຫຼະ ຂຶ້ນໄປທາງເທິງໆພຸ້ນແຫຼະເນາະ. ຂອບມຸກຂອບໃຈຫຼາຍໆ ທັງອ້າຍໃຈດີຢູ່ທາງຕ່າງປະເທດເນາະ ໃຫ້ເພິ່ນຢູ່ດີມີແຮງເດີ ເພິ່ນຝາກເງິນມາຊ່ອຍນ້ອງສຸກ ເພິ່ນເປັນຄົນດຽວກັນຫັ້ນແຫຼະ ທີ່ຊ່ອຍນ້ອງໃຈດີ ນ້ອງລຽງ ທີ່ບ່າວລີເອົາເງິນໄປເຊີໄພໃຫ້ນ້ອງເພິ່ນເນາະ. ອ້າຍເພິ່ນບໍ່ໃຫ້ອອກຊື່ອອກສຽງ ໃຫ້ອ້າຍເພິ່ນຢູ່ດີມີແຮງ ໂຊກໝານລ່ຳລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີອ້າຍເດີ. ປາດຖະໜາສິ່ງໃດ ປາດຖະໜາເງິນກໍໃຫ້ໄດ້ເງິນ ປາດຖະໜາທອງກໍໃຫ້ໄດ້ທອງ ຢູ່ດີມີແຮງໂຊກໝານ ສາທຸເດີ. ໄປກ່ອນ ຢູ່ດີມີແຮງ ບາຍບາຍ ໂດຍ.